ສະບາຍດີທ່ານຜູ້ຊົມ, ນຳເຂົ້າສູ່ Talk Time ກັບແມັກ ໃນວັນທີ 22 ມິຖຸນາ, ກັບເຂົ້າມາວິເຄາະ ແລະ ກໍພູດຄຸຍກັນກ່ຽວກັບປະເດັນທີ່ໜ້າສົນໃຈ. ເລື່ອງຂອງ EP ນີ້ກໍສືບເນື່ອງຈາກລ່າສຸດເນາະ, ໃໝ່ໆໝາດໆ ທີ່ທາງໄທນັ້ນໄດ້ເປີດໃຊ້ງານເສັ້ນທາງໝາຍເລກ 101 ຢ່າງເປັນທາງການ, ເຊິ່ງເປັນເສັ້ນທາງທາງຝັ່ງຊາຍແດນຂອງໄທທີ່ເຊື່ອມຕໍ່ມາຍັງ ສປປ ລາວ ທ່ານຜູ້ຊົມ. ແລ້ວກໍທາງເພຈຂ່າວສານຂອງລາວ ທີ່ເປັນເພຈອັນດັບທີ 1 ຂອງລາວ, ຜູ້ຕິດຕາມຫຼັກລ້ານເນາະ, ກໍໄດ້ລົງກ່ຽວກັບເລື່ອງນີ້ ໂດຍຂຽນຫົວຂໍ້ຂ່າວວ່າ ເປີດແລ້ວທາງຫຼວງ 101 ໄທເປີດເສັ້ນທາງໃໝ່ເຊື່ອມຕໍ່ແຂວງນ່ານ, ເຊິ່ງແຂວງນ່ານກໍຄືຈັງຫວັດນ່ານເນາະ, ພາສາລາວເອີ້ນວ່າແຂວງ ທ່ານຜູ້ຊົມ, ສູ່ສາມແຂວງພາກເໜືອຂອງ ສປປ ລາວ ໄດ້ແກ່ ໄຊຍະບູລີ, ຫຼວງພະບາງ ແລະ ກໍອຸດົມໄຊ ນັ້ນແຫຼະ. ຈາກຈັງຫວັດນ່ານເຊື່ອມເຂົ້າສູ່ທາງພາກເໜືອຂອງ ສປປ ລາວເນາະ, ກໍມີຫຼວງພະບາງນຳ ທ່ານຜູ້ຊົມ, ເຊິ່ງເປັນຈັງຫວັດ ຫຼືວ່າເປັນແຂວງທີ່ສຳຄັນຂອງ ສປປ ລາວ. ເຊິ່ງຫຼັງຈາກທີ່ເພຈດັ່ງກ່າວໄດ້ລົງ ທ່ານຜູ້ຊົມ, ກໍມີຄົນລາວຫຼາຍຮ້ອຍຄົນເນາະ, ນັບເປັນພັນຄົນ ເຂົ້າໄປຮ່ວມກັນສະແດງຄວາມຄິດເຫັນປະມານວ່າຊື່ນຊົມເນາະ ກ່ຽວກັບຄຸນນະພາບຄວາມສວຍງາມຂອງຖະໜົນຂອງໄທ. ເຖິງແມ້ວ່າຖ້າປຽບທຽບກັບມາດຕະຖານຂອງຖະໜົນໄທເນາະ, ອັນນີ້ກໍອາດຈະບໍ່ໄດ້ເປັນເລນທີ່ກວ້າງ ຫຼືວ່າກວ້າງໃຫຍ່ຫຍັງເນາະ, ແຕ່ວ່ານີ້ແຫຼະກໍຄືຖ້າທຽບກັບເປັນຖະໜົນຊາຍແດນເນາະ, ຖະໜົນທີ່ກຳລັງຈະຜ່ານອອກສູ່ນອກປະເທດແມ່ນບໍ່, ຖະໜົນຜ່ານຫຸບເຂົາປ່າໄມ້, ຄົນລາວເບິ່ງແລ້ວກໍເຫັນເຖິງຄວາມສວຍງາມ ແລ້ວກໍມາດຕະຖານທີ່ສູງຂອງໄທ ທ່ານຜູ້ຊົມ, ແລະ ຄົນລາວກໍເຂົ້າມາຊື່ນຊົມ ແລ້ວກໍຢາກໃຫ້ທາງຝັ່ງລາວນັ້ນມີແບບນີ້ເນາະ, ເພາະວ່ານີ້ກໍຄືທາງຊາຍແດນຝັ່ງໄທທີ່ວ່າຈະເຊື່ອມເຂົ້າລາວ, ກໍຢາກໃຫ້ທາງຝັ່ງລາວນັ້ນເປັນແບບນີ້, ເຊິ່ງກໍບໍ່ແນ່ເນາະ, ເພາະວ່າມັນມີແລ້ວເນາະ ກ່ຽວກັບໂຄງການນີ້ ກໍຄືແມັກກໍບໍ່ຈື່ເນາະວ່າເປັນເສັ້ນທາງເລກໃດທີ່ທາງເນດາບໍ ທີ່ເປັນເຮັດກ່ຽວກັບໂຄງສ້າງທາງໄທນະ ໄດ້ເຂົ້າມາຊ່ວຍເຫຼືອແມ່ນບໍ່, ໂດຍເປັນຮູບແບບຂອງໃຫ້ກູ້ເນາະ ດ້ວຍດອກເບ້ຍຕ່ຳໆແມ່ນບໍ່, ແລ້ວກໍໄດ້ເອົາຜູ້ຮັບເໝົາຂອງໄທນະ ເຂົ້າມາກໍ່ສ້າງທາງຝັ່ງ ສປປ ລາວ ກໍຄືເປັນເສັ້ນທາງທີ່ເຊື່ອມກັບໄທແມ່ນບໍ່. ເພາະວ່າທາງຝັ່ງໄທນັ້ນຖະໜົນດີຢູ່ແລ້ວບໍ, ແລ້ວກໍໄດ້ ທາງເນດາກໍໄດ້ໃຫ້ເງິນທຶນໃນການກູ້ຢືມເນາະ, ແລ້ວກໍໃຫ້ດອກເບ້ຍຕ່ຳໆ ທ່ານຜູ້ຊົມ, ພ້ອມກັບເອົາຜູ້ຮັບເໝົານີ້ໄປທຳຖະໜົນໃຫ້ໄດ້ມາດຕະຖານດຽວກັບຝັ່ງໄທເນາະ. ເຊິ່ງບໍ່ແນ່ວ່າເສັ້ນນີ້ນະ ເບື້ອງ ສປປ ລາວ ກໍອາດຈະເປັນແບບນີ້ເນາະ, ກໍຕ້ອງຕິດຕາມຕອນຕໍ່ໄປທ່ານຜູ້ຊົມ. ແຕ່ວ່າເຖິງວ່າທາງຝັ່ງລາວຈະບໍ່ໄດ້ຖະໜົນດີແບບນີ້ເນາະ, ແຕ່ວ່າການທີ່ໄທນັ້ນເປີດຖະໜົນດີໆແບບນີ້ ຫຼືວ່າທຳຖະໜົນດີໆແບບນີ້ເຊື່ອມກັບ ສປປ ລາວນະ, ກໍຄືລາວກໍໄດ້ອານິສົງທ່ານຜູ້ຊົມ, ກໍຄືລາວກໍໄດ້ຜົນດີໄປຕາມໆກັນ. ຍ້ອນຫຍັງເນາະ, ດຽວຈະໄປພູດຄຸຍ ແລ້ວກໍວິເຄາະກັນກ່ຽວກັບຫຼາຍປະເດັນທີ່ໜ້າສົນໃຈທ່ານຜູ້ຊົມ. ເບິ່ງພາບລວມຂອງໂຄງການນີ້ແຫຼະ ກໍຄືກົມທາງຫຼວງນັ້ນໄດ້ເປີດທາງຫຼວງໝາຍເລກ 101 ເນາະ, ຊ່ວງບ້ານປອນ ອຳເພີສະເຫຼີມພະກຽດ ຈັງຫວັດນ່ານ ຢ່າງເປັນທາງການແບບເຕັມຮູບແບບທ່ານຜູ້ຊົມ, ກໍຄືໃໝ່ໆໝາດໆເນາະ. ໄລຍະທາງລວມປະມານ 33.8 ກິໂລແມັດ, ໃຊ້ງົບປະມານກໍ່ສ້າງລວມ 1,545 ລ້ານບາດ, ປັບປຸງຈາກຖະໜົນເດີມໃຫ້ເປັນທາງຫຼວງມາດຕະຖານຊັ້ນທີ 1. ຜິວທາງນັ້ນເປັນແອັດຟອລຄອນກຣີດຂະໜາດຊ່ອງຈະລາຈອນໄປກັບທ່ານຜູ້ຊົມ. ຊ່ອງຈະລາຈອນນັ້ນກວ້າງຊ່ອງລະ 3.5 ເມດ ຫຼືວ່າ 3 ແມັດເຄິ່ງທ່ານຜູ້ຊົມ. ໄລ່ທາງນັ້ນກວ້າງຂ້າງລະ 2.5 ເມດ, ພື້ນທີ່ລາດຊັນເພີ່ມຊ່ອງຈະລາຈອນພິເສດສຳລັບລົດບັນທຸກໜັກ, ເຊິ່ງວ່າຊ່ວງຜ່ານຊຸມຊົນນັ້ນຂະຫຍາຍເປັນສີ່ເລນ ຫຼືວ່າສີ່ຊ່ອງຈະລາຈອນ ພ້ອມກັບຕິດຕັ້ງໄຟຟ້າສ່ອງສະຫວ່າງ. ມາເລີ່ມວິເຄາະປະເດັນທີ່ໜ້າສົນໃຈ, ເລີ່ມທີ່ປະເດັນແລກເລີຍກໍຄື ເປັນການຍົກລະດັບເສັ້ນທາງຍຸດທະສາດເຊື່ອມຕໍ່ຊາຍແດນໄທ ແລ້ວກໍ ສປປ ລາວ ທ່ານຜູ້ຊົມ. ເຊິ່ງທາງຫຼວງໝາຍເລກ 101 ເສັ້ນນີ້ຖືວ່າເປັນເສັ້ນທາງຫຼັກຂອງຈັງຫວັດນ່ານ ທີ່ເຊື່ອມພື້ນທີ່ເສດຖະກິດທາງຊາຍແດນ, ໂດຍສະເພາະພື້ນທີ່ອຳເພີສະເຫຼີມພະກຽດ ຊຶ່ງເປັນປະຕູເຂົ້າມາສູ່ ສປປ ລາວ. ຜົນກະທົບເຊີງບວກເລີຍກໍຄື ສະໜັບສະໜູນການຄ້າຊາຍແດນໄທລາວແມ່ນບໍ່, ແລ້ວກໍເພີ່ມສັກກະຍະພາບຂອງໂລຈິສຕິກ, ລົດຕົ້ນທຶນໃນການຂົນສົ່ງສິນຄ້າ, ຮອງຮັບການເຕີບໂຕທາງເສດຖະກິດໃນອະນາຄົດ. ເຊິ່ງໃນເລື່ອງຂອງຂໍ້ນີ້ນະ ກໍຄືໄດ້ອານິສົງທັງສອງຝັ່ງລາວໄທເນາະ, ບໍ່ແມ່ນແຕ່ວ່າໄທນັ້ນໄດ້ຮັບຜົນດີແມ່ນບໍ່? ໂອເຄວ່າເສັ້ນທາງນີ້ຢູ່ທາງຝັ່ງໄທ, ແຕ່ວ່າລາວນັ້ນນຳເຂົ້າຈາກໄທແມ່ນບໍ່? ໃນເລື່ອງຂອງສິນຄ້າ ວັດຖຸດິບຕ່າງໆໃນການຂົນສົ່ງ. ເມື່ອຖະໜົນທາງຝັ່ງໄທມັນດີແມ່ນບໍ່ ທາງ ສປປ ລາວ ອາດຈະໃຊ້ລົດບັນທຸກ ຫຼືຫຍັງກໍແລ້ວຕາມ ເຂົ້າໄປທາງປະເທດໄທ ບໍ່ ເຂົ້າໄປຊື້ສິນຄ້າ ແລ້ວກໍຂົນສົ່ງກັບມາ ໃນຊ່ວງທີ່ລົດນັ້ນ ລົດບັນທຸກວິ່ງ ຫຼືວ່າແລ່ນໃນທາງຖະໜົນເສັ້ນນີ້ນະ ທາງຝັ່ງໄທ ລົດຕົ້ນທຶນໃນການຂົນສົ່ງແມ່ນບໍ່ ລົດຕົ້ນທຶນໃນການເຜົາໄໝ້ເຊື້ອເພີງ ນັ້ນແຫຼະ ກໍຄືລົດຕົ້ນທຶນຂອງສິນຄ້ານຳເຂົ້າມາຍັງ ສປປ ລາວ ທ່ານຜູ້ຊົມ. ແລ້ວກໍອາດຈະເວົ້າເຖິງຜູ້ຂັບຂີ່ ຫຼືວ່າເດີນທາງທົ່ວໄປເນາະ ຫຼືວ່າລົດຍົນສ່ວນຕົວທີ່ວ່າເດີນທາງຂ້າມໄທແລ້ວກໍລາວ ກໍຈະໄດ້ຮັບອານິສົງ ຫຼືຜົນດີໃນເລື່ອງຂອງຄ່າໃຊ້ຈ່າຍໃນເລື່ອງຂອງນ້ຳມັນເຊື້ອເພີງທີ່ຖືກລົງ ທ່ານຜູ້ຊົມ ຈາກການເດີນທາງທີ່ວ່າສະດວກສະບາຍຍິ່ງຂຶ້ນແມ່ນບໍ່? ສະນັ້ນກໍເວົ້າໄດ້ວ່າໄດ້ຮັບຜົນປະໂຫຍດທັງສອງຝັ່ງລາວໄທ ທ່ານຜູ້ຊົມ. ສອງນັ້ນກໍຄືແກ້ບັນຫາຖະໜົນພູເຂົາທີ່ມີຄວາມສ່ຽງສູງເນາະ. ພື້ນທີ່ຈັງຫວັດນ່ານນັ້ນຖືວ່າເປັນພູມິປະເທດທີ່ເປັນພູເຂົາລັບຊັບຊ້ອນ ທີ່ມີທາງລາດຊັນຈຳນວນຫຼາຍ, ເຊິ່ງຕົວທາງລາດຊັນນີ້ແຫຼະເປັນຈຸດທີ່ອັນຕະລາຍ ທ່ານຜູ້ຊົມ. ໃນການກໍ່ສ້າງຖະໜົນຈະລາຈອນພິເສດສຳລັບລົດບັນທຸກນະ ຫຼືວ່າ climbing lane ນີ້ນະ ຈະຊ່ວຍໃຫ້ລົດບັນທຸກນັ້ນສາມາດຂຶ້ນເຂົາໄດ້ໂດຍທີ່ບໍ່ກີດຂວາງການຈະລາຈອນເນາະ ແລ້ວກໍລົດການແຊງກັນໃນພື້ນທີ່ສ່ຽງ, ລົດໂອກາດເກີດອຸບັດຕິເຫດບໍລິເວນທາງຊັນ, ເພີ່ມຄວາມຄ່ອງຕົວໃຫ້ກັບລົດຍົນທົ່ວໄປ. ຖືວ່າເປັນການລົງທຶນດ້ານຄວາມປອດໄພທີ່ສຳຄັນທີ່ສຸດຂອງພູເຂົາເນາະ ຂອງເສັ້ນທາງພູເຂົາ ທ່ານຜູ້ຊົມ. ເຊິ່ງມັນກໍຈະເຊບເນາະ ໃນການເດີນທາງຂອງທາງພີ່ນ້ອງທາງຝັ່ງໄທແລ້ວກໍລາວ ເພາະວ່າທາງເສັ້ນນີ້ກໍແນ່ນອນເນາະວ່າກໍຈະມີລົດບັນທຸກລາວ ຫຼືວ່າຜູ້ຂັບຂີ່ທາງຝັ່ງລາວຂ້າມໄປຝັ່ງໄທຜ່ານຖະໜົນເສັ້ນນີ້ແມ່ນບໍ່? ກໍຈະໄດ້ໃຊ້ຮ່ວມກັນເນາະ ຖະໜົນເສັ້ນນີ້ ທ່ານຜູ້ຊົມ. ສາມ ແລ້ວກໍຄື ຍົກລະດັບຄຸນນະພາບຊີວິດຂອງປະຊາຊົນໃນພື້ນທີ່, ເຊິ່ງວ່າບໍລິເວນຍ່ານຊຸມຊົນນັ້ນມີການຂະຫຍາຍເປັນສີ່ຊ່ອງຈະລາຈອນ ພ້ອມກັບຕິດຕັ້ງໄຟຟ້າສະຫວ່າງ ທ່ານຜູ້ຊົມ. ເຊິ່ງນີ້ແຫຼະກໍປະຊາຊົນໃນພື້ນທີ່ກໍໄດ້ອານິສົງໄປຕາມໆກັນເນາະ. ຜົນທີ່ຄາດວ່າຈະເກີດຂຶ້ນເລີຍກໍຄື ລົດບັນຫາການຈະລາຈອນທີ່ຕິດຂັດ, ເພີ່ມຄວາມປອດໄພໃນຊ່ວງກາງຄືນ ເນື່ອງຈາກວ່າມີໄຟສ່ອງສະຫວ່າງເນາະ ຕະຫຼອດທາງ ທ່ານຜູ້ຊົມ. ລົດອຸບັດຕິເຫດໃນເຂດຊຸມຊົນ, ອຳນວຍຄວາມສະດວກຕໍ່ການເດີນທາງປະຈຳວັນຂອງປະຊາຊົນ. ນີ້ແຫຼະກໍເວົ້າໄດ້ວ່າ ປະຊາຊົນໃນພື້ນທີ່ກໍໄດ້ຮັບອານິສົງຈາກການໄດ້ໃຊ້ຖະໜົນ ແລ້ວກໍແສງໄຟຈາກໂຄງການນີ້ ທ່ານຜູ້ຊົມ. ສີ່ ກໍຄື ໜູນການທ່ອງທ່ຽວຈັງຫວັດນ່ານໃຫ້ເຕີບໂຕ. ຈັງຫວັດນ່ານນັ້ນເປັນໜຶ່ງໃນຈັງຫວັດທີ່ສຳຄັນທາງພາກເໜືອຂອງໄທເນາະ. ເມື່ອໂຄງການຖະໜົນມາດຕະຖານນີ້ມັນຍົກລະດັບມັນສູງຂຶ້ນ ຈະຊ່ວຍໃຫ້ນັກທ່ອງທ່ຽວນັ້ນເດີນທາງງ່າຍຂຶ້ນແມ່ນບໍ່? ຂໍ້ນີ້ກໍເບສິກພື້ນຖານເນາະ, ຖະໜົນດີ ນັກທ່ອງທ່ຽວເດີນທາງສະດວກຂຶ້ນ, ລົດໄລຍະເວລາໃນການເດີນທາງ, ເພີ່ມໂອກາດກະຈາຍລາຍໄດ້ສູ່ຊຸມຊົນ, ສົ່ງເສີມການທ່ອງທ່ຽວທຳມະຊາດ ແລະ ກໍວັດທະນະທຳ, ໂດຍສະເພາະເສັ້ນທາງສູ່ພື້ນທີ່ຊາຍແດນ ແລະ ກໍທ່ອງທ່ຽວໃນອຳເພີສະເຫຼີມພະກຽດ ທ່ານຜູ້ຊົມ. ເຊິ່ງກໍອາດຈະໄດ້ທັງສອງຝັ່ງເນາະ, ເປັນອານິສົງທີ່ເອື້ອໜູນກັນ. ທາງຈັງຫວັດນ່ານກໍໄດ້ຮັບອານິສົງ ແລ້ວກໍທາງຝັ່ງລາວກໍອາດຈະໄດ້ເນາະ, ເນື່ອງຈາກວ່ານັກທ່ອງທ່ຽວຈາກທາງຝັ່ງໄທແມ່ນບໍ່? ກໍອາດຈະ ເອີ້ນວ່າຫຍັງ ກໍຄືເມື່ອຖະໜົນມັນດີແມ່ນບໍ່? ກໍມີຄວາມຢາກຈະເດີນທາງຜ່ານຖະໜົນເສັ້ນນີ້ຂ້າມມາຍັງ ສປປ ລາວ ເພື່ອມາທ່ຽວທາງພາກເໜືອຂອງລາວແມ່ນບໍ່ ທ່ານຜູ້ຊົມ? ສຸດທ້າຍຂໍ້ທີຫ້າເລີຍກໍຄື ແມ້ວ່າຈະຍັງເປັນຊ່ອງຈະລາຈອນເນາະ, ສ່ວນໃຫຍ່ເລີຍກໍຄືເປັນດັ່ງພາບທ່ານຜູ້ຊົມ ກໍຄືເປັນຖະໜົນຊ່ອງຈະລາຈອນ ກໍບໍ່ໄດ້ກວ້າງເປັນສີ່ເລນ ຫຼືວ່າສີ່ຊ່ອງຄືກັບມາດຕະຖານທົ່ວໄປຂອງໄທ, ແຕ່ວ່າຮອງຮັບອະນາຄົດໄດ້ດີຂຶ້ນ ແລ້ວກໍການຍົກລະດັບໄດ້ດີຂຶ້ນ ທ່ານຜູ້ຊົມ. ເຊັ່ນວ່າການອອກແບບໃຫ້ມີໄລ່ທາງກວ້າງ ແລ້ວກໍເພີ່ມ climbing lane ເນາະ ໃນຈຸດທີ່ສຳຄັນ, ຊ່ວຍເພີ່ມຂີດຄວາມສາມາດຂອງເສັ້ນທາງໄດ້ຢ່າງມີນັຍສຳຄັນ ທ່ານຜູ້ຊົມ. ຫາກວ່າປະລິມານຈະລາຈອນເພີ່ມຂຶ້ນໃນອະນາຄົດ, ອາດຈະມີການພິຈາລະນາເນາະ ຂະຫຍາຍເປັນສີ່ເລນ ຫຼືວ່າສີ່ຊ່ອງຈະລາຈອນເພີ່ມເຕີມ ໃນບາງຊ່ວງທີ່ມີຄວາມໜາແໜ້ນສູງ ຫຼືວ່າມີລົດນັ້ນໃຊ້ຖະໜົນສູງ ທ່ານຜູ້ຊົມ. ສະຫຼຸບແລ້ວກໍຄື ໂຄງການປັບປຸງທາງຫຼວງໝາຍເລກ 101 ຊ່ວງບ້ານປອນເນາະ ໄປຫາອຳເພີສະເຫຼີມພະກຽດ ບໍ່ໄດ້ເປັນພຽງແຕ່ການສ້ອມແຊມຖະໜົນ, ແຕ່ວ່າເປັນການຍົກລະດັບທາງຍຸດທະສາດຊາຍແດນຂອງຈັງຫວັດນ່ານ ເພື່ອເພີ່ມປະສິດທິພາບດ້ານການຄົມມະນາຄົມ, ຄວາມປອດໄພ, ການຄ້າ, ການທ່ອງທ່ຽວ ແລະ ກໍການເຊື່ອມໂຍງເສດຖະກິດກັບ ສປປ ລາວ ໃນໄລຍະຍາວ ທ່ານຜູ້ຊົມ. ນີ້ແຫຼະກໍຄືເປັນ ອີກໜຶ່ງໂຄງການທີ່ດີເນາະ ການເປີດໃຊ້ຖະໜົນເສັ້ນນີ້ຕາມຮູບແບບຈາກທາງການໄທ ທີ່ວ່າໄດ້ທຳຖະໜົນທີ່ຍົກລະດັບໄດ້ມາດຕະຖານ ແລ້ວກໍສວຍງາມນີ້ຂຶ້ນມາ ເຊິ່ງກໍຈະໄດ້ຮັບອານິສົງທັງສອງປະເທດລາວໄທ ດັ່ງທີ່ແມັກໄດ້ເວົ້າໄປເນາະ. ກໍອະນາຄົດກໍຫວັງວ່າທາງຝັ່ງລາວເນາະ ກໍຈະທຳຖະໜົນໃຫ້ມັນດີຄືກັບທາງຝັ່ງຂອງໄທ ເມື່ອມາເຊື່ອມຕໍ່ກັນບໍ ກໍຈະຍິ່ງເຮັດໃຫ້ມັນເດີນທາງເຂົ້າຫາກັນໄດ້ສະບາຍຍິ່ງຂຶ້ນ ແລ້ວກໍມີຜົນດີຫຼາຍຢ່າງເນາະ ໃນເລື່ອງຂອງຄວາມປອດໄພ ແລ້ວກໍລົດຕົ້ນທຶນ ເລື່ອງຂອງການເດີນທາງ, ການຂົນສົ່ງ, ການເຜົາໄໝ້ເຊື້ອເພີງຕ່າງໆ. ທ່ານຜູ້ຊົມທີ່ວ່າຟັງມາຈຸດນີ້ ມີຕົວໃດຈະມາແລກປ່ຽນ ແລ້ວກໍພູດຄຸຍກັນທີ່ກ້ອງຄອມເມັນ ແລະ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຮັບຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.